ກັນ. ໂອ້ ກຳລັງກິນເຂົ້າ. ແມ່ນຫຍັງຂົດໆ ຕະນະ? ຊີ້ນອີ່ຫຍັງ? ປີ້ງງູ ປີ້ງງູ. ໂດຍ ງູອີ່ຫຍັງເຈົ້າກິນ? ງູນາບ້ານເຮົາ. ງູນາ. ແມ່ນ. ເຈົ້າກິນໄດ້ເນາະ. ແມ່ນ. ໂດຍ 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 ໂດຍ. ອັນນີ້ບໍ່ຂອງກິນເຈົ້າ? ແມ່ນ. ມາພໍດີເພິ່ນກຳລັງກິນເຂົ້າກິນນ້ຳ ພີ່ນ້ອງເອີຍ ກໍໄດ້. ນ້ອງເກມກໍມາ. ເປັນຈັ່ງໃດນ້ຳເຮົາ ໃຊ້ສະດວກຢູ່ບໍ່? ໂດຍ. ສູບງ່າຍຢູ່ບໍ່? ສູບງ່າຍ. ໂດຍ. ບຸນມີແນ່ລູກ ບຸນມີແນ່ ເບິ່ງແມ່ປັນດຽວ ມາຫ້າໂຕງ ແບ່ງກັນ ປັນດຽວກິນ. ເອົາຫຼາຍເນາະ ເອົາຫຼາຍເນາະ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ. ມື້ນີ້ບ່າວແກ້ວກໍມາຫາພໍ່ລູກສີ ພີ່ນ້ອງເອີຍ ກໍໄດ້ ກະດົນແຫຼະ ນັບແຕ່ພຸ້ນ ນັບແຕ່ເຈາະນ້ຳບາດານພຸ້ນແຫຼະ ຈຶ່ງບໍ່ໄດ້ມາຫາເພິ່ນ ກະດົນເຕີບເນາະ ພີ່ນ້ອງເນາະ. ກະຖຽງນ້ອງເຈມວ່າຊັ້ນ ພີ່ນ້ອງເອີຍ ກໍໄດ້ ຜູ້ເປັນລູກກໍໄດ້. ແລ້ວກະມື້ນີ້ບ່າວແກ້ວກໍມາເນາະ ມາຫາອີກເທື່ອໜຶ່ງ ພີ່ນ້ອງເອີຍ ດົນແລ້ວບໍ່ໄດ້ມາກໍໄດ້. ລ່າສຸດເລີຍ ມາມື້ນີ້ກໍໄດ້ ມາເບິ່ງໝາກເຜັດ. ໝາກເຜັດລາວງາມອີ່ຫຼີ ພີ່ນ້ອງເອີຍ ກໍໄດ້ ໝາກເຜັດ ຜັກ ລາວປູກຜັກ ລາວດຸອີ່ຫຼີ. ໄກ່ນ້ອຍເພິ່ນກໍຈິບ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 . ສະບາຍດີເດີ. ໂດຍ ສະບາຍດີ. ເດີ ກິນເຂົ້ານຳເດີ. ໂດຍ ໄດ້ຫຍັງກິນ? ປີ້ງກະປອມ. ເອົາ ມາເອີຍ ເອົານ້ຳມາ ຂອບໃຈ. ໂດຍ ຂອບໃຈຄືກັນ. ໂອ້ ກຳລັງກິນເຂົ້າ. ແມ່ນຫຍັງຂົດໆ ຕະນະ? ຊີ້ນອີ່ຫຍັງ? ປີ້ງງູ ປີ້ງງູ. ໂດຍ. ງູອີ່ຫຍັງເຈົ້າກິນ? ງູນາບ້ານເຮົາ. ງູນາ. ແມ່ນ. ເຈົ້າກິນໄດ້ເນາະ. ແມ່ນ. ໂດຍ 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 ໂດຍ. ອັນນີ້ບໍ່ຂອງກິນເຈົ້າ? ແມ່ນ. ມາພໍດີເພິ່ນກຳລັງກິນເຂົ້າກິນນ້ຳ ພີ່ນ້ອງເອີຍ ກໍໄດ້. ນ້ອງເກມກໍມາ. ເປັນຈັ່ງໃດນ້ຳເຮົາ ໃຊ້ສະດວກຢູ່ບໍ່? ໂດຍ. ສູບງ່າຍຢູ່ບໍ່? ສູບງ່າຍ. ໂດຍ. ຫຼາຍມື້ແລ້ວບໍ່ໄດ້ມາເນາະ ພີ່ນ້ອງເອີຍ ກໍໄດ້ ເພິ່ນກຳລັງກິນເຂົ້າ. ແຕ່ລະມື້ກິນແບບນີ້ບໍ່? ໂດຍ. ໂອ້ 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 ໃຜໄປການໄດ້ງູນະ? ລູກໄປ ລູກກັບເມຍໄປ. ເຈົ້າກໍກ້າຈັບຢູ່ເນາະເຈມ. ໂດຍ. ງູຫຍັງກໍກິນເບິດບໍ່? ກິນເບິດ ເນາະ. ໂດຍ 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 ຄັກຢູ່ ແບບນີ້ນະ ບໍ່ເລືອກຂອງກິນເນາະ. ໂດຍ. ກິນ ກິນ ກິນເດີ. ກິນເຂົ້າທ່ຽງເນາະ. ໂດຍ ກິນເຂົ້າທ່ຽງ. ຕະມຸຕະມິຢູ່ເດັກນ້ອຍກໍໄດ້ເນາະ. ອີຫຼ້າຈື່ນ້າບ່າວຢູ່ບໍ່? ຈື່ເນາະ ກະດຽວວ່າລືມແຫຼະ ນ້າບ່າວບໍ່ມາຫຼາຍມື້ແຫຼະ. ກຶບ ເຈົ້າຮຸງໃສ່ໝໍ້ຫຍັງຄືຮຸງຄັກແທ້ ເຂົ້າອັນນີ້ນະ? ຮຸງໃສ່ໝໍ້ແກງເຮົານີ້ແຫຼະ. ໂອ້ ເປັນເນາະ. ເຂົາເອີ້ນວ່າຮຸງໃສ່ໝໍ້ນະ ຄືແຕ່ເຮົານະ ຈັກໝໍ້ຫຍັງເນາະ ໝໍ້ອັນນະ ຮ້ອນໄດ໋ ຄັກອີ່ຫຼີໄດ໋ ໝໍ້ນ້ອຍຫັ້ນນະ. ຮ້ອນຄັກອີ່ຫຼີເດ້. ເຫັນແມ່ເຖົ້າດອກເຄີຍ ອັນນ່າ ຮຸ່ງ ເຮົານະບໍ່ເປັນ. ໝໍ້ກາແຂແຕ່ເກົ່າຫັ້ນບໍ່? ໝໍ້ໜາໆຫັ້ນບໍ່? ແມ່ນ ໝໍ້ໜາໆຫັ້ນເດ້ ໜາໆ ເຫຼັກໜາໆຫັ້ນນະ. ແມ່ນ ແຕ່ເກົ່າເພິ່ນເອີ້ນໝໍ້ກາແຂຫັ້ນນະ. ໂດຍ ໂດຍ. ສະບາຍແລ້ວເນາະ ດຽວນີ້ບໍ່ໄດ້ໄປຫາບນ້ຳອັນນ້ອຍລະເນາະ. ໂດຍ ໂດຍ ກິນນ້ຳອັນນີ້ເລີຍບໍ່? ກິນນີ້ ບໍ່ໄດ້ໄປເອົານຳໝູ່ ບໍ່ໄດ້ໄປເອົາເນາະ. ໂດຍ. ເຮົາວ່າກິນນ້ຳບາດານກັບອັນນ່າ ນ້ຳສ້າງ ຢ່າ ນ້ຳບາດານນີ້ສະອາດກວ່າ ເຮົາເວົ້ານະ ແມ່ນບໍ່? ແມ່ນ. ນ້ຳສ້າງມັນຈັກຂຸ່ນ ຄືຂ້ອຍມາເຫັນມື້ນັ້ນ ບໍ່ ມັນເປັນຕາກິນຢູ່ ກະມັນຈຳເປັນເນາະ. ໂດຍ ຈຳເປັນເນາະ ກະບໍ່ຕິດອກ. ພາກັນກິນເຂົ້າ ກິນ ກິນ. ມາໄປເອົາຕັງກ່ອນ. ອີ່ມແລ້ວບໍ່? ໂດຍ. ຢ່າຮື້ເສື້ອນະລູກ. ກິນເຂົ້າທ່ຽງ ເຂົາບໍ່ໄດ້ທ່ຽງແລ້ວນີ້ນະ ມັນ 2 ໂມງແລ້ວ 2 ໂມງ 3 ໂມງແລ້ວບໍ່ຈັກ. ເປັນແນວໃດ ມີຂ່າວດີແລ້ວບໍ່? ໂດຍ ມີຂ່າວດີແລ້ວ. ເພິ່ນມາບອກແລ້ວເດີ. ມາບອກແລ້ວບໍ່? ໂດຍ. ເບົາລີບໍ່? ແມ່ນ. ລາວວ່າຊິຊື້ອີ່ຫຍັງມື້ນີ້? ຜ້າບໍ່ ຫຼືເປັນແນວໃດ? ເພິ່ນໃຫ້ໄປຫາໄມ້ຫັ້ນເດ້. ໃຫ້ໄປຊື້ໄມ້ຊື້ຫຍັງນະ. ໃຫ້ມາປາດມາຊອຍແລ້ວໃສ່ນີ້ໃຫ້ມັນເປັນ. ໃສ່ນີ້ເນາະ ຂ້າງນີ້ນະ ມັນເປັນໄມ້ແປ້ນ ໄມ້ແປ້ນກັບໄມ້ຕົງ ໄມ້ຕົງເນາະ. ລາວກໍຝາກຄວາມຢູ່ ໃຫ້ອັນນ່າ ໃຫ້ຂ້ອຍນະມາຖາມເຈົ້າ ແຕ່ວ່າຂ້ອຍກໍບໍ່ມີເວລາ ກໍເລີຍບໍ່ໄດ້ມາ ແລ້ວກໍລາວມາເອງ. ຫຍັບລົງອີ່ຫຼ້າ ບໍ່ເຫັນ ຫຍັບຂຶ້ນ. ໂອເຄ ໂອເຄ. ຫຍັບມາ. ໂດຍ ໂດຍ ໂດຍ. ພາກັນກິນເຂົ້າໜົມນະ ຈິກກິນໂລດ. ປັນໄດ້ກິນໂລດ ປັນກັນ ປັນກັນ ໃຫ້ນ້ອງບຸນມີ ບຸນມາກິນ. ກິນເດີ. ລາວຍັງຄະລຳຄືເກົ່າເນາະ. ໂດຍ ຄະລຳໄປເລື້ອຍ ໆ ໄປເລື້ອຍໆເນາະ. ເຮັດຈັ່ງໃດຊະ ຄຳຂາດ? ເອົາໃຫ້ລາວ ເອົາໝໍ້ເຂົ້າລົງມາໃຫ້ນ້ອງແດ່ເດີນີ້ ກິນບໍ່ອີ່ມ. ມາ ກິນແລ້ວບໍ່? ນ້ອງບຸນມີແດ່ລູກ ນ້ອງບຸນມີແດ່ ເບິ່ງແມ່ປັນດຽວ ມາ ຫາໂຕ່ງ ແບ່ງກັນ ປັນດຽວກິນ. ເອົາຫຼາຍເນາະ ເອົາຫຼາຍເນາະ. ຈຳດຽວ. ນາຍບ່າວວ່າຊິຊື້ໝີ່ມາໃຫ້ຢູ່ ແຕ່ວ່າມັນບໍ່ໄດ້ມາແຕ່ດົງເຫັນນະນະ ມາແຕ່ບ້ານນີ້ນະ. ຂ້ອຍກະມາແຕ່ປັ່ນມັນ ກະແລ່ນມາເລີຍ ມາຫານ້ອຍ. ຕິດມືເຂົາ ກະເລີຍຊື້ເຂົ້າໜົມຊະ. ໂດຍ. ໝີ່ກະບໍ່ມີ ຢູ່ຮ້ານເຂົາກະໄດ້ ມີເບິດ. ລາວກຳລັງລົງໄປເອົາຢູ່. ເພາະວ່າມື້ອື່ນນີ້ແຫຼະ ຊິໃຫ້ເຂົາປາດໄມ້ໃຫ້. ມື້ອື່ນບໍ່? ໂດຍ. ບ້ານນີ້ເພິ່ນມາມອບເງິນໃຫ້ເດ້. ໂຕໃດ? 5 ລ້ານ. 5 ລ້ານ. ໂດຍ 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 ກະຫາພີ່ນ້ອງຫັ້ນແຫຼະ ໄປປາດໃຫ້ກະໄດ້. ໂດຍ. ເພິ່ນເອົານຳເທົ່າໃດ ເຈົ້າກະບໍລິຫານເລີຍ. ໂດຍ. ເປັນ ລາຍປາກ ຄືກ້ອນປາກ ປາກ. ດຽວນີ້ໄປຊອກອັນນ່າ ຂຽດກົບກໍຍາກໆກັນເນາະ ອັນນີ້ມັນແດດແຫຼະ. ຫາຂຽດຫາກົບກໍບໍ່ຄ່ອຍຊິໄດ້ຄືແຕ່ເກົ່າ. ແມ່ນແຫຼະ ມັນຄົນຫາຫຼາຍ ແລ້ວກະມັນແດດ ແລ້ວກະມັນບໍ່ອອກແລ້ວບັດນີ້ນະ. ຄັນໄປຊອກຢູ່ຫ້ວຍພຸ້ນແມ່ນຢູ່ເນາະ ຍາມນີ້ນະ ກາງຄືນນະ. ຂ້ອຍກໍເຄີຍໄປຢູ່ ໄປກັບເມຍກໍໄດ້. ໄປກັບເມຍພັດ ເຮົາພັດຢາກເມືອໄວຫັ້ນນະ ໄດ້ສ່ຳໃດສ່ຳໜຶ່ງພໍກິນ ແລ້ວກໍຢາກມາ ລາວພັດໃຫ້ການຫັ້ນນະ ດົນ ໂອ້ ໃຫ້ການດົນໆ ເພິ່ນວ່າ ເພື່ອຊິໄດ້. ມັນເຕັມໆຂອງແມ່ນຄວາມລາວແຫຼະ. ແມ່ນ ເຮົາຕິຍ່າງບໍ່ໄຫວ ມັນໄກເດ້. ຕອນການນະມ່ວນຢູ່ ວ່າເວລາເຮົາກັບມາມັນໄກ. ຕອນກັບມານະເນາະ. ແມ່ນລະ ລາວພັດພາເລາະໂຄກອີກ ໂອ້ຍ. ຂ້ອຍເຄີຍອັນນ່າ ເຄີຍເວົ້ານຳລາວຢູ່ວ່າ ບໍ່ວ່າຕິ ບໍ່ທຸກສ່ຳຂອງກິນຢາກນີ້ກໍໄດ້. ດຽວນີ້ບໍ່ສູ່ໄປແລ້ວ ລາວຊວນບໍ່ໄປແລ້ວ. ເຮັດອີກກະບວຍຊິໄດ້ດຳ. ໂອ້ຍ ງາມລະ. ເບິດແລ້ວບໍ່ ໃຫ້ມັນມີນະລູກ ປັນດຽວກິນເດີລູກເດີ. ມີອັນນ່າ ຍັງມີຢູ່ຕິນະ? ໂດຍ. ມີເບິດລະບໍ່? ຍັງ. ຍັງເນາະ. ເດ້ ຜັກທີ່ເຈົ້າກໍງາມຢູ່ນີ້ ໝາກເຜັດໝາກພາຍ ຄັກຢູ່. ໂດຍ ອັນນີ້ຜັກກາດ ຜັກສະຫຼັດ ມັນຖີ່ໂພດ ສະຫຼັດນີ້ ມັນນານຂຶ້ນນີ້. ນານ. ຄ່ອຍເອົາ ບາດນີ້. ຮະ? ອີ່ມແລ້ວບໍ່? ຍອມຮັບຢູ່ທີ່ເຈົ້າກະດຸເຕີບ ເຮັດປູກ ເຮັດໄປພໍໄດ້ກິນນະ. ໂດຍ ມາແລ້ວ ຈັກໜ້ອຍໝາກເຜັດໝາກ ແລ້ວກະພໍເອົາໄປຂາຍຢູ່ເດ້ ປິດໆ ຖົງ 5,000 10,000 ກໍແລ້ວ. ເຂົາຂາຍແພງ ເຮົາຂາຍຖືກກໍຢ່າ ແນວເຮົາໄດ້ຂາຍເດ້. ຂ້ອຍນະຄ້າຂາຍແບບນັ້ນນະເດ້ ກຳໄລ 10,000 5,000 ກໍເອົາເດ້. ຂາຍແພງບັດໝູ່ບໍ່ຊື້ຊະ. ພໍເນາະ ບັດນີ້ເນາະ. ອີ່ມບໍ່? ອີ່ມບໍ່? ອີ່ມຄັກບໍ່? ມັນອີ່ມຄັກ ອີ່ມ ອີ່ມຄັກ. ມື້ວານນີ້ງານດອງເດ້ ຢູ່ໃນນີ້ເນາະ ວານ ເພິ່ນມາຮອດເຈົ້າຢູ່ບໍ່? ບໍ່ນະ. ບໍ່. ອີ່ມບໍ່? ກິນບໍ່ມີ? ນັ້ນນະ. ເອົ້າ ຍັງບໍ່ອີ່ມນີ້ເນາະ. ກິນ ກຳລັງຢາກເຂົ້າ ກິນຫຼາຍໆໂລດ ຈຶ່ງໃຫຍ່ໄວເດີ. ໄປຊອກເງິນໄດ້ບັດນີ້ໄດ໋ ໃຫຍ່ແລ້ວກະເນາະ. ໂອ້ ມາທຳອິດບັດຮ້າຍເນາະ ຢ້ານ. ດຽວນີ້ບໍ່ຢ້ານແລ້ວຕິລູກ? ບໍ່ຢ້ານແລ້ວບໍ່? ຕາລຸຕົນເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້. ຢ່າເຮັດມັນຫາຍ ຢ່າເດືອດ ຢ່າເດືອດແລ້ວເນາະ. ຂ້ອຍບໍ່ໄດ້ມານີ້ປະມານ 2 ທິດແລ້ວບໍ່ເນາະ? ແມ່ນ ປະມານນັ້ນ. ອີ່ຫຼີໄດ໋ ບ່ອນເຮົາເຄີຍມາເນາະ ຄັນບໍ່ໄດ້ມາສອງສາມມື້ນີ້ກະສ່ຳເປັນເດືອນບໍ່ໄດ້. ແມ່ນ. ນີ້ເຮັດມັນ ເພິ່ນ ພິ່ນຢາກເຂົ້າ. ເອົາ ໂຕນັ້ນຖືຜ້າເນາະ. ແມ່ນ ຖືຜ້າ. ຈັກວ່າຊິໄດ້ມື້ໃດແຫຼະລູກນີ້. ເດືອນນີ້ອອກມາ ຄັນສອງສາມ ປະມານ ມັນຈ່ອຍ ບໍ່ພໍ ເຂົ້າບໍ່ພໍກິນເນາະ. ກິນເຂົ້າບໍ່ອີ່ມແດ່ ກະລູກເພິ່ນກິນນົມແດ່. ກິນ ກິນ ກິນອີ່ມໆ. ກິນນ້ຳຕົ້ມ. ຫຍັບອອກ. ແພນຕ້າ ຫຍັບອອກແມ່. ອີ່ມແລ້ວບໍ່? ໄດ້ບາດ ຈ່ອຍ. ອີ່ມແລ້ວບໍ່ລູກມື້ນີ້? ໃຫ້ນ້ອງກິນນ້ຳມື້ນີ້. ຢ່າຕີມັນ. ເດີ ຜົມວ່າມັນ ແພນຕ້າ ແພນຕ້າ. ມັນດີດນ້ຳມັນອອກບໍ່ ນຳລົດ ໄດ້ດຳ. ເຈົ້າຊິໄປເປົ່າບໍ່? ແມ່ນ. ໄປເປົ່າຢູ່ໃສ? ທີ່ບ້ານນາເດື່ອ. ນາເດື່ອພຸ້ນ. ໂດຍ. ໄກເນາະ. ແມ່ນ. ເຫັນອັນນັ້ນບໍ່ ມັນເຕີມນ້ຳມັນ. ເປົ່ານີ້ເທົ່າໃດ? ອັນນ່າ ເພິ່ນເອົາເທົ່າໃດ? ຕາມແຕ່ເຮົາຊິໃສ່ນະ. ເພິ່ນກໍບໍ່ໄດ້ເວົ້າເອົາດອກ ຕາມແຕ່ເຮົາຄິດເຫັນເພິ່ນ ເຮົາໃສ່ເທົ່າໃດກະ. ໂດຍ ແບບຜູ້ໃສ່ກໍຍັງຍາກເນາະ ຊິໃສ່ນ້ອຍ ອດຢ່ານ້ອຍ ໃສ່ຫຼາຍພັດເຮົາບໍ່ມີເດ້ ຊິໃສ່ຫຼາຍພັດເຮົາບໍ່ມີເນາະ ໃສ່ນ້ອຍພັດຢ່ານ້ອຍຫັ້ນນະ. ເພິ່ນກໍບໍ່ໄດ້ວ່າ ບໍ່ໄດ້ວ່າເນາະ ແຕ່ວ່າເຮົານີ້ຄິດເອງຫັ້ນນະ. ແມ່ນ. ເພິ່ນກໍວ່າສ່ຳໃດເຮົາມີ ເອົາ ບາງເທື່ອເຮົາມີ 2000 ເດ້ຊະ. ພັນ ໃສ່ສ່ຳ 2000 ນີ້ແຫຼະ. ເພິ່ນເປັນແນວນັ້ນ. ມີແຕ່ ແມ່ນ 1500 1800 ກໍໄດ້. ເຮົາບໍ່ມີເງິນກໍ ຄະແນນວ່າມີ 1500 1800 ກໍໄດ້ ໃສ່ເພິ່ນ. ຜູ້ຊາຍບໍ່? ຜູ້ຍິງ. ຜູ້ຍິງເນາະ. ບໍ່ໄດ້ລອງໄປເປົ່ານຳແມ່ແປງນີ້ບໍ່? ຢູ່ບ້ານ ແມ່ນແຫຼະ. ບໍ່ ຍັງບໍ່ທັນໄດ້ໄປຈັກເທື່ອ. ຂ້ອຍເຄີຍໄປເປົ່ານຳລາວຕະຫຼອດເລີຍແຕ່ເກົ່າ. ນຳແມ່ແປງ. ແມ່ນ ຂ້ອຍກໍເຈັບອອດໆແອດໆຄືກັນແຫຼະ ຕອນນັ້ນກໍໄດ້ເປັນກະເພາະ ໄປກວດເປັນກະເພາະລຳໄສ້ ບັດນີ້ມາຄະລຳ ຄະລຳບັດຈ່ອຍລົງເອົາແຫຼະ. ເອົາເບຍມາຟາດໂລດແຫຼະ ບໍ່ໄດ້ເຊາະເລີຍນະ. ໃຜແນ່ເອົາເບຍມາຟາດ ແບບມັນເຊົາ. ກິນເລີຍບັດນີ້ນະ ໝາກເຜັດນີ້ຍັງກິນເບິດ ບັດແລ້ວເຊົາເອງ ບັດນີ້ໄປກວດບໍ່ໄດ້ມີຫຍັງ. ຄັນເຮົາຄະລຳແຮ່ງເປັນອີ່ຫຼີໄດ໋. ຂ້ອຍນີ້ຍັງຫຼາຍກະເພາະນະ. ແຕ່ເກົ່າກິນລົງໄປໜ້ອຍໜຶ່ງ ອຶກໆໂລດແຫຼະ. ກິນເບຍແລ້ວກໍຈະເຊົາເລີຍເນາະ. ຕັບກັບບີນັ້ນດົງແລ້ວ. ຍັງ 10 ເປີເຊັນນະ ເພິ່ນວາງຢາໃຫ້ເບິດຢານີ້ກໍເຊົາດອກເພິ່ນ. ໂອ້ຍ ແມ່ນບໍ່? ສາທຸ ຄັນມັນອັນນ່າເຊົາ. ແມ່ນ. ຢ້ານມັນເປັນຄືນຫັ້ນນະ. ຢ້ານມັນເປັນຄືນ. ກະເພາະນີ້ຍັງເປັນ 40 ເປີເຊັນ ເພິ່ນວ່າຍັງຫຼາຍຢູ່. ເປັນກະເພາະລຳໄສ້ບໍ່? ກະເພາະລຳໄສ້. ປ່ວຍຍາກເດ້ກະເພາະລຳໄສ້. ແມ່ນ. ຕົວຊິດີ. ເອົາ ໄປເປົ່າເຈົ້າເນາະ. ແມ່ນ. ດີມີແຮງເດີ. ແມ່ນ. ນ້າບ່າວກໍຊິກັບປະແລ້ວບັດນີ້ໄດ໋ ມື້ໜ້າຈຶ່ງມາຢາມໃໝ່ເນາະ. ໂດຍ. ໂອເຄ ສະບາຍດີ. ສະບາຍດີ. ເອົາ ພໍ່ແມ່ພີ່ນ້ອງເອີຍ ມາຫານ້ອງເຈມ ທາງຄອບຄົວຂອງນ້ອງເພິ່ນກໍໄດ້ ພໍ່ແມ່ກໍໄດ້ ແລ້ວກະ ພິ່ນກໍກຳລັງກິນເຂົ້າເນາະ ພີ່ນ້ອງເອີຍ ກິນເຂົ້າກັບໂຕງູ ງູໂຕໜຶ່ງ ພີ່ນ້ອງເອີຍ ກໍຂົດງິງໆຢູ່ ເພິ່ນໄປການ ແລ້ວກໍບໍ່ມີອັນກິນຫັ້ນນະ ພໍ່ແມ່ພີ່ນ້ອງເອີຍ ເພິ່ນກໍເຫັນງູເພິ່ນກໍຈັບເນາະ ຈັບແລ້ວກໍເອົາມາເຮັດເປັນອາຫານເນາະ ມາປີ້ງກິນເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ພໍ່ແມ່ພີ່ນ້ອງກໍໄດ້. ວ່າບ່າວແກ້ວກໍຊິຂໍໂຕເດີນທາງເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີເນາະ. ຂອບໃຈຫຼາຍໆເດີນະ.